ສະບາຍດີເນາະ, ມື້ນີ້ໝອນມາສອນວິທີແທັກເສື້ອເນາະ, ແຕ່ໝອນສອນວິທີແທັກສິ້ນໄປແລ້ວສີ່ວິດີໂອເນາະ, ແຕ່ວ່າວິທີຕັດສິ້ນຫັ້ນຍັງບໍ່ທັນໝົດເທື່ອເນາະ. ໝອນຍັງຊິສອນອັນວິທີຕັດສິ້ນສອງລູກ, ວິທີຕັດສິ້ນທີ່ວ່າໃສ່ຊິບທາງຂ້າງ ຫຼືວ່າ ວິທີໃສ່ອັນຕັດສິ້ນໃສ່ອັນກີບທາງໜ້າ ແລ້ວມີກະດຸມໃສ່ທາງໜ້າເນາະ, ຫຼືວ່າວິທີແຈກທາງໜ້າ ຫຼືວ່າກະໂປງ ຫຼືວ່າສະເກີດ ມີຫຍັງຫັ້ນແຫຼະ, ໝອນຍັງຊິສອນຕໍ່ຢູ່. ແຕ່ໝອນອັນມາສອນວິທີແທັກເສື້ອກ່ອນເນາະ, ເຮົາໄປເບິ່ງວິທີແທັກເສື້ອນຳກັນເນາະ. ກ່ອນເຮົາຊິມາຕັດເສື້ອ ເຮົາຕ້ອງຮຽນແຕ້ມກ່ອນເນາະ. ເຮົາແຕ້ມແບບມັນໃຫ້ມັນລຶ້ງ, ເຖິງວ່າເຮົາຈະແຕ້ມບໍ່ເກັ່ງ ຫຼືວ່າແຕ້ມບໍ່ງາມ ເຮົາກໍຕ້ອງໄດ້ຮຽນແຕ້ມເນາະ, ເພາະວ່າເຮົາຊິແຕ້ມແບບໃຫ້ເຂົາເຈົ້າ ຫຼືວ່າແຕ້ມແບບໃຫ້ລູກຄ້າ ຫຼືວ່າແຕ້ມແບບທີ່ຕົວເອງຊິຕັດຫັ້ນນະ. ເຮົາຕ້ອງມີໄວ້ໃນປຶ້ມ, ເວລາເຮົາແທັກແລ້ວເຮົາຈຶ່ງຮູ້ວ່າເຮົາຊິຕັດແບບໃດເນາະ. ກ່ອນອື່ນເຮົາໄປແທັກຄວາມຍາວເສື້ອກັນກ່ອນເນາະ. ຄວາມຍາວເສື້ອແມ່ນເຮົາຕ້ອງເບິ່ງວ່າຜູ້ໃດມັກເສື້ອຍາວເສື້ອສັ້ນເນາະ. ຄືແນວນີ້ຫັ້ນ ເສື້ອມັນຈະບໍ່ຍາວແລ້ວກໍບໍ່ສັ້ນ, ມັນຈະພໍດີໂຕເນາະ. ເຮົາຈະແທັກຄວາມຍາວເຂົາເຈົ້າຢູ່ຂ້າງໄຫຼ່ນີ້ ແທັກລົງມາ. ເວລາຮອດກ້ອງນົມເຂົາເຈົ້າຫັ້ນນະ, ບາງຄົນເຂົາເຈົ້ານົມໃຫຍ່ເນາະ, ນົມໃຫຍ່ເຮົາກໍຕ້ອງໄດ້ບອກເຂົາເຈົ້າວ່າໃຫ້ເຂົາເຈົ້າຈັບຢູ່ກ້ອງນົມນີ້ໄວ້, ແລ້ວເຮົາກໍແທັກລົງມາ ຄວາມຍາວເນາະ, ຄວາມຍາວ 22 ເຮົາກໍອັນ ຂີດຄວາມຍາວ 22 ເນາະ, ຄວາມຍາວ 22 ແລ້ວເຮົາແທັກຄວາມຍາວ ແລ້ວເຮົາມາແທັກ ຂຽນໄວ້ ແລ້ວເຮົາມາແທັກຄໍຫາແອວ. ຄໍຫາແອວຫັ້ນແມ່ນແທັກແຕ່ບ່ອນຈະເລາະຄໍນີ້ລົງມາ ລົງມາຫາແອວ. ແອວແມ່ນຕ້ອງເອົາບ່ອນເຂົາເຈົ້າກິ້ວຫັ້ນເນາະ. ຖ້າວ່າເຮົາອັນ ບໍ່ຮູ້ບ່ອນກິ້ວຫັ້ນ ເຮົາເອົາເຊືອກມັດໄວ້ກໍໄດ້ ບ່ອນທີ່ວ່າມັນນ້ອຍກ່ອນໝູ່ເນາະ. ອັນນີ້ຄໍຫາແອວ ຄໍຫາແອວ ຫຼືວ່າຖ້າຄົນຈ່ອຍທຳມະດາຫັ້ນຈະແມ່ນຢູ່ປະມານບ່ອນໄສ້ບືເນາະ, ໃສ່ອັນຄໍຫາແອວ. ເຮົາກໍແທັກໄວ້ຄໍຫາແອວໂຕນີ້ 12 ເຮົາກໍໝາຍໄວ້ 12 ແລ້ວແທັກຄໍຫາແອວແລ້ວເຮົາມາແທັກເອິກສູງ. ເອິກສູງ ເອິກສູງນັ້ນ ເຮົາແທັກແຕ່ຈາກບ່ອນຈະເລາະຄໍນີ້ລົງມາຫາບ່ອນເອິກສູງ, ບ່ອນເອິກເຂົາເຈົ້າໃຫຍ່ສຸດນີ້ເນາະ. ອັນນີ້ເປັນອັນເອິກສູງ. ເອິກສູງແລ້ວເຮົາມາແທັກເອິກຫ່າງ. ເອິກຫ່າງນີ້ແມ່ນເຮົາເອົານົມບ່ອນເຂົາເຈົ້າມັນຫ່າງກັນນີ້ເນາະ, ບ່ອນມັນສູງນີ້ເປັນເອິກຫ່າງ. ເຮົາແທັກເອິກຫ່າງໂຕນີ້ຫັ້ນ 7 ເຮົາກໍຂຽນ 7 ຫຼືວ່າ 7 ເຄິ່ງເນາະ, ເຮົາກໍຂຽນໄວ້ 7 ເຄິ່ງ. ແທັກເອິກຫ່າງແລ້ວ ເຮົາມາແທັກຮອບເອິກບາດນີ້. ຮອບເອິກເຮົາຈະແທັກເອົາຮອບເອິກ ບ່ອນເອິກເຂົາເຈົ້ານີ້ໃຫຍ່ເນາະ, ບ່ອນເອິກເຂົາເຈົ້ານີ້ໃຫຍ່ ແລ້ວເຮົາເອົາມືແທັກໃນນີ້ ແລ້ວເຮົາເອົາມືສອງນິ້ວສອດເຂົ້າໄປ ແລ້ວເຮົາໝູນໃຫ້ມັນໄດ້ ຮອບເອິກນີ້ມັນ ເຮົາຈະແທັກເອົາທາງສັງຕີ. ຮອບເອິກ ຮອບແອວ ຮອບຕະໂພກ ເຮົາຈະແທັກເອົາທາງສັງຕີເນາະ. ອັນນີ້ຫັ້ນໄດ້ 83 ເຮົາກໍໝາຍໄວ້ເນາະ, ໄດ້ເທົ່າໃດເຮົາກໍໝາຍໄວ້. ຮອບເອິກແລ້ວເຮົາມາແທັກຮອບແອວ ຮອບແອວ ຮອບແອວ ເຮົາກໍແທັກເອົາບ່ອນມັນກິ້ວນີ້ເນາະ. ຖ້າຄົນທີ່ເຂົາເຈົ້າທ້ອງໃຫຍ່ນະ ເຮົາຕ້ອງແທັກຮອບແອວບ່ອນເຂົາເຈົ້າກິ້ວແລ້ວ ແລ້ວເຮົາຈຶ່ງລົງມາແທັກບ່ອນທ້ອງເຂົາເຈົ້າຕ່າງຫາກ. ບ່ອນທ້ອງເຂົາເຈົ້າຫັ້ນ ບ່ອນມັນທີ່ໃຫຍ່ອອກມາເນາະ, ບ່ອນທ້ອງເຂົາເຈົ້າໃຫຍ່ຫັ້ນເນາະ, ເຮົາຈະແທັກລົງມາໝາຍໄວ້ອີກເທື່ອໜຶ່ງຕ່າງຫາກ, ເພາະວ່າຄໍຫາທ້ອງເຂົາເຈົ້າ ເຮົາຈະຈົດຕ່າງຫາກອີກເທື່ອໜຶ່ງເນາະ. ອັນນີ້ຫັ້ນເຮົາເປັນຄົນຈ່ອຍ ເປັນມາດຕະຖານຂອງເສື້ອ ເຮົາຈະແທັກຕາມທີ່ວ່າຄົນຈ່ອຍເນາະ ອັນນີ້ເນາະ. ແລ້ວເຮົາແທັກຮອບແອວ ແລ້ວເຮົາກໍມາແທັກຮອບຕະໂພກ. ເວລາແທັກຮອບຕະໂພກກໍຄືກັນເນາະ, ເຮົາອັນແທັກເອົາທາງສັງຕີ ເອິກ ແອວ ຕະໂພກ ເຮົາເອົາທາງສັງຕີຄືກັນເນາະ. ເວລາເຮົາເອົາໃຫ້ເຂົາເຈົ້າໃສ່ແລ້ວ ເຮົາຈັບໃຫ້ມັນໝູນເຊືອກວັດໄດ້, ເຮົາເອົາມືສອງນິ້ວສອດເຂົ້າໄປໃຫ້ມັນໝູນໄດ້. ຖ້າເຮົາໄປເຮັດຮັດຫຼາຍ ມັນຈະຟິດ ເສື້ອເຂົາເຈົ້າຈະນຸ່ງບໍ່ໄດ້ເນາະ ຫຼືວ່າມັນຈະຄັບໂພດຫັ້ນນະ. ແລ້ວເຮົາມາແທັກຮອບເອິກ ຮອບແອວ ຮອບທ້ອງ ຮອບຕະໂພກເຂົາເຈົ້າແລ້ວ ເຮົາມາແທັກບ່າໄຫຼ່. ບ່າໄຫຼ່ເຂົາເຈົ້ານີ້ເນາະ ເຮົາຈະແທັກບ່ອນທີ່ວ່າໄຫຼ່ເຂົາເຈົ້າກວ້າງສຸດ. ຫົວໄຫຼ່ ຫົວໄຫຼ່ເບື້ອງນີ້ມາຫາຫົວໄຫຼ່ເບື້ອງນີ້ເນາະ. ເຮົາຈະໄລ່ບ່ອນຫົວໄຫຼ່ ບ່ອນອັນນີ້ເຮົານີ້ແຫຼະ ແທກບ່າໄຫຼ່. ອັນນີ້ບ່າໄຫຼ່ເນາະ ສົມມຸດຕອນນີ້ຫັ້ນ 14 ເຄິ່ງ ເຮົາກະແທກເອົາ 14 ເຄິ່ງ. ລະບ່າຫຼັງແມ່ນບ່ອນທີ່ລະອັນຫຼັງແຂນເຂົາເຈົ້າ ບ່ອນຂີ້ແຮ້ພັບນີ້ ແຕ່ບໍ່ເຖິງວ່າຈຳເອົາແທ້ວ່າເນາະ ມັນຈະຢູ່ປະມານສ່ຳນີ້ເນາະ. ໂຕນີ້ຫັ້ນ 12 ເຮົາແທກບ່າໄຫຼ່ບ່າຫຼັງແລ້ວ ເຮົາມາແທກບ່າໜ້າບາດນີ້ ແທກບ່າໜ້າເນາະ. ບ່າໜ້າກໍຄືກັນ ບ່າໜ້າເຮົາຈະແທກເອົາບ່ອນຟາກນີ້ ບ່ອນຂີ້ແຮ້ພັບຟາກນີ້ມາຫາຂີ້ແຮ້ພັບຟາກນີ້ເນາະ. ໂຕນີ້ຫັ້ນ ບ່າໜ້າຫັ້ນ 13 ເຮົາກໍໝາຍໄວ້ 13. ເຮົາໄດ້ບ່າໜ້າ ບ່າຫຼັງ ບ່າໄຫຼ່ແລ້ວ ເຮົາມາແທກຮອບຕົ້ນແຂນເນາະ. ຮອບຕົ້ນແຂນແມ່ນຮອບໂຕນີ້ ຮອບກ້ອງແຂນນີ້ ຮອບກ້ອງຂີ້ແຮ້ນີ້ ຮອບຕົ້ນແຂນເນາະ. ເຮົາມາແທກໂຕນີ້ລົງມາ ຮອບຕົ້ນແຂນ ຮອບຕົ້ນແຂນໂຕນີ້ຫັ້ນແມ່ນ 46 ເຮົາກໍຂຽນໄວ້ 46. 46 ນີ້ແມ່ນຊັງຕີເນາະ ບໍ່ແມ່ນທາງນິ້ວ ເພາະວ່າຕົ້ນແຂນນີ້ມັນຈະໄດ້ມາຫານສາມ ເຮົາໄປໄລ່ອັນແຕ້ມແຂນເສື້ອ ເຮົາຈະເອົາທາງຊັງຕີ ມັນຈະໄລ່ງ່າຍເນາະ. ເພາະວ່າໝອນຮຽນອັນ ຮຽນສອງແບບ ຮຽນນຳຄົນລາວ ແລ້ວກະຮຽນນຳປຶ້ມໄທ ເພາະວ່າໝອນເປັນຄົນມັກອ່ານປຶ້ມເນາະ. ໝອນໄປໄທແລ້ວໝອນຊື້ປຶ້ມໄທມາອ່ານຫຼາຍນະ ແລ້ວໂຕທີ່ວ່າຄິດໄລ່ນີ້ໝອນຈະໄລ່ຕາມແບບໄທ ແລ້ວມັນຈະພໍດີເປະ. ຖ້າໄລ່ຕາມແບບລາວຫັ້ນ ບາງເທື່ອມັນກະຄັບ ບາງເທື່ອມັນກະຫຼົມ ບາງເທື່ອມັນກະບໍ່ພໍດີ. ແຕ່ສ່ວນຫຼາຍຖ້າໝອນໄລ່ຕາມແບບໄທແລ້ວມັນຈະພໍດີເປະເນາະ. ອັນນີ້ໝອນກະເລີຍວ່າມາແທກຫັ້ນປົນກັນ ມັນມີທັງນິ້ວ ແລ້ວກະມີທັງຊັງຕີພ້ອມເນາະ. ລະແທກອັນຮອບຕົ້ນແຂນແລ້ວເນາະ ໝອນຈະມາແທກ ຖ້າແທກແຂນຍາວ ແຂນຍາວນີ້ເຮົາຈະເອົາແຂນຍາວຕາມທີ່ເຮົາມັກເນາະ. ຖ້າເຮົາເອົາຍາວລົງມາພີ້ ເຮົາກະແທກເອົາຕາມນີ້ເນາະ. ສົມມຸດແຂນຍາວແຂນເນາະ ຄວາມຍາວແຂນນີ້ເຮົາຈະເອົາຍາວລົງມາ ແຕ່ຫົວໄຫຼ່ນີ້ລົງມາ. ເຂົາເຈົ້າມັກແຂນສັ້ນ ເຮົາກະແທກເອົາແຂນສັ້ນ, ຖ້າມັກແຂນຍາວ ເຮົາກະແທກລົງມາຍາວເນາະ. ໃຫ້ຈື່ວ່າເວລາທີ່ວ່າແທກແຂນເຂົາເຈົ້າ ເຮົາເອົາອັນຍາວຮອດຢູ່ໃສນະ ເຮົາຕ້ອງແທກປາຍແຂນຢູ່ຫັ້ນເນາະ. ແທກຄວາມຍາວແລ້ວເຮົາແທກປາຍແຂນ. ສົມມຸດໂຕນີ້ແຂນຍາວ 17 ເຮົາກໍຕ້ອງເອົາ 17 ນິ້ວເນາະ, 17 ນິ້ວ ເຮົາກໍເອົາບ່ອນປາຍແຂນນີ້ ເອົາປາຍແຂນນີ້ໃຫ້ມັນຫຼົມນິ້ວມືເຂົາເຈົ້າ ເວລາເຮົາແທກລົງຫັ້ນນະ ໃຫ້ມັນຫຼົມອັນມືເຂົາເຈົ້າອອກເນາະ. ຖ້າເຮົາອັນແທກປາຍແຂນມາລຳ ໃຫ້ມັນລອດມືເຂົາເຈົ້າ, ຖ້າມັນບໍ່ລອດມືເຂົາເຈົ້າກໍຕ້ອງໄດ້ເຮັດຍະອອກໜ້ອຍໜຶ່ງ. ຄັນຊັ້ນເຮົາຊິ ແຂນມັນຈະຟິດໂພດເນາະ. ເຮົາໄດ້ປາຍແຂນແລ້ວເຮົາແທກແຂນສອກ. ເວລາແທກແຂນສອກ ເຮົາຈະບອກເຂົາເຈົ້າວ່າ ໃຫ້ເອົາເຊືອກວັດໃສ່ຢູ່ບ່ອນແຂນສອກເນາະ ແລ້ວໃຫ້ເຂົາເຈົ້າພັບແຂນ ເຮົາຈຶ່ງຮູ້ວ່າແຂນເຂົາເຈົ້າມັນຈະຄັບ ຫຼືມັນຈະຫຼົມຫັ້ນນະ. ຫຼັງຈາກທີ່ເຮົາແທກແຂນເຂົາເຈົ້າແລ້ວໝົດແລ້ວເນາະ ມັນກະ ຢ່າລືມວ່າແທກຄໍເຂົາເຈົ້າພ້ອມ ເພາະວ່າຄໍເລິກ ຄໍເລິກຫັ້ນ ເຮົາຢາກຮູ້ວ່າເຂົາເຈົ້າຊິເອົາເລິກສ່ຳໃດນະ. ບາງຄົນເຂົາເຈົ້າຢາກໂຊເອິກຊີ້ເນາະ ເຮົາກໍຕ້ອງໄດ້ເອົາເລິກໜ້ອຍໜຶ່ງ, ແຕ່ວ່າຄົນທີ່ບໍ່ໂຊເອິກ ເຮົາກໍຕ້ອງໄດ້ຮູ້ວ່າຈຸດທີ່ວ່າເຂົາເຈົ້າຢາກໂຊ ຫຼືວ່າຢາກໃຫ້ມັນເລິກ ຫຼືມັນຕື້ນຫັ້ນ ອັນກວ້າງໄກສ່ຳໃດເນາະ. ເຮົາຕ້ອງແທກຄວາມເລິກຂອງຄໍມາຫັ້ນ ຈາກຂ້າງຄໍນີ້ລົງມາ. ສົມມຸດວ່າເລິກ 8 ເຮົາກໍເອົາ 8, ເລິກ 7 ເຮົາກໍເອົາ 7. ແລ້ວໂຕນີ້ຫັ້ນເລິກ 6 ເນາະ ມັນກະ ຄໍມັນຈະຢູ່ນີ້ເນາະ. ເວລາເຮົາແທກແລ້ວ ເຮົາຈະໄປແຕ້ມແບບ ແລ້ວໄປຄິດໄລ່ກັນເນາະ ວ່າອັນເຮົາຊິໄປເຮັດແນວໃດຕໍ່. ໝອນຊິແຕ້ມ ແລ້ວໝອນຊິເອົາໃຫ້ອັນ ເອົາຖ່າຍລົງທາງຂ້າງວິດີໂອເນາະ ວ່າວິທີແຕ້ມ ແລະ ວິທີແທກໄລ່. ອັນນີ້ແມ່ນວິທີແທກເສື້ອຂອງໝອນເນາະ ມັນມີອັນຄວາມຍາວເສື້ອ ຄໍຫາແອວ, ເອິກສູງ, ເອິກຫ່າງ. ເອິກຫ່າງຫັ້ນຫານສອງເດີ. ອັນເອິກ ຄໍເລິກຫັ້ນເຮົາກໍບໍ່ໄດ້ຫານເນາະ. ຮອບເອິກຫັ້ນແມ່ນ 99 ຫານ ຈຸດ 5 ຫານ 4 ບວກ 2.5. ໂຕນີ້ເຮົາເຮັດເປັນຊັງຕີເນາະ. ຮອບແອວ 87 ຊັງຕີ ຫານ 4 ບວກ 4.5 ຊັງຕີ. ບວກ 4.5 ເຮົາຊິເອົາໄວ້ເຮັດເກັດມັນເນາະ. ຮອບຕະໂພກແມ່ນ 105 ຫານ 4 ບວກ 2.5 ເນາະ. ສຳລັບຄົນທີ່ວ່າທ້ອງໃຫຍ່ ຖ້າຄົນບໍ່ມີທ້ອງໃຫຍ່ນະ ເຮົາກໍຈະບໍ່ເຮັດເນາະ. ອັນນີ້ມັນເຜື່ອໄວ້ວ່າຄົນທີ່ທ້ອງໃຫຍ່ ເຮົາຕ້ອງແທກຮອບທ້ອງຂະເຈົ້າບ່ອນມັນໃຫຍ່ຫັ້ນເນາະ ລະຫານ 4 ບວກ 2.5 ຄືກັນ. ບ່າໄຫຼ່ຫານ 2 ບ່າໜ້າຫານ 2 ບ່າໜ້າ ບ່າໄຫຼ່ ບ່າຫຼັງ ແມ່ນຫຍັງກັນ ທີ່ວ່າເຮົາຂີດສອງຂີດທາງເທິງຫັ້ນນະ ແມ່ນທາງນິ້ວເດີ. ລະໂຕທີ່ວ່າອັນ cm ຫັ້ນແມ່ນຊັງຕີເນາະ. ອັນເຮົາໄປແທກຕາມນີ້ເລີຍເນາະ ເບິ່ງວິດີໂອລະເຮົາກະແທກໄປນຳ ລະກະຂຽນໄປນຳເນາະ. ວິດີໂອນີ້ໝອນຊິເຮັດແຕ່ໂຕທີ່ວ່າແທກເສື້ອ ລະວິດີໂອຕໍ່ໄປໝອນຈັ່ງຊິສອນວິທີແຕ້ມແບບເນາະ. ຖ້າເຮົາມາສອນໃສ່ວິດີໂອດຽວກັນຫັ້ນ ມັນຊິຍາວໂພດເນາະ. ລະເຮົາໄປເບິ່ງວິດີໂອຕໍ່ໄປນຳກັນອີກເນາະ. ຂອບໃຈຫຼາຍໆ ບາຍ.